ວິຊາການກ່າວວ່າ ນາງໝວຍຕຳໜິຕິຕຽນເຈົ້າໜ້າທີ່ທາງການ ທີ່ໃຫ້ການຊ່ວຍເຫຼືອປະຊາຊົນຖືກນ້ຳຖ້ວມຊັກຊ້ານັ້ນ ເປັນຄວາມຈິງແທ້, ແຕ່ເຈົ້າໜ້າທີ່ຜູ້ຖືກຕຳໜິຍອມຮັບຄວາມຈິງບໍ່ໄດ້. ອຸ່ນແກ້ວ ມີບົດສຳພາດມາສະເໜີທ່ານໃນລຳດັບຕໍ່ໄປ. ຫຼັງຈາກນາງ ຮວຍເຮືອງ ໄຊຍະບູລີ ຫຼື ນາງໝວຍ ຖືກເຈົ້າໜ້າທີ່ຕຳຫຼວດຈັບໃນວັນທີ 12 ກັນຍາ ໃນຂໍ້ຫາໂຄສະນາຕ້ານ ສປປ ລາວ, ອີງຕາມໜັງສືລາຍງານຂອງເຈົ້າໜ້າທີ່ຕຳຫຼວດ ພະແນກສືບສວນສອບສວນແຂວງຈຳປາສັກ. ການຈັບນາງໝວຍກໍເປັນທີ່ໜ້າສົນໃຈຂອງຄົນໃນສັງຄົມ, ໃນນັ້ນກໍມີທັງຜູ້ເຫັນດີ ແລະ ຜູ້ທີ່ບໍ່ເຫັນດີ. ໃນສາຍຕາຂອງນັກວິຊາການແລ້ວ, ການເວົ້າຂອງນາງໝວຍນັ້ນແມ່ນຖືກຕ້ອງຕາມຄວາມຈິງ, ແຕ່ເຈົ້າໜ້າທີ່ຮັບບໍ່ໄດ້ ແລະ ການຈັບຕົວນາງໝວຍນັ້ນ ຍິ່ງເຮັດໃຫ້ສາກົນເລີ່ມມີການກວດສອບລາວຫຼາຍຂຶ້ນ ໃນເລື່ອງບັນຫາສິດທິມະນຸດ. ໃຫ້ທ່ານໄປຟັງລາຍລະອຽດການສຳພາດເບິ່ງ. ເຮົາເຫັນວ່າຈັ່ງໃດນີ້ ໂຕປະເດັນເລື່ອງນາງໝວຍນີ້ ໃນການຈັບຕົວລາວລະ ໄດ້ມີການໃສ່ຂໍ້ຫາວ່າ ໃສ່ຮ້າຍປ້າຍສີ ຕໍ່ຕ້ານ ສປປ ລາວ ມີການພົວພັນກັບບຸກຄົນພາຍນອກໂຕນີ້. ໂຕນີ້ນີ້ເນາະ ຖ້າວ່າຊິເວົ້າແນວໜຶ່ງກໍແມ່ນວ່າ ເຮົາສ່ວນຫຼາຍເນາະ ລະແມ່ນວ່າໄດ້ເບິ່ງຄລິບທີ່ລາວອອກມາເວົ້າເລື່ອງອັນນັ້ນນະ ວັນທີ 5 ຫັ້ນ ວັນທີ 5 ເດືອນ 9 ຜ່ານມາຫັ້ນ ຊ່ວງນ້ຳຖ້ວມໃໝ່ໆຫັ້ນ. ແຕ່ວ່າຄວາມຈິງລາວເວົ້າຖືກບໍ່? ລາວກໍເວົ້າຖືກເນາະ ເພາະວ່າຊ່ວງເກີດບັນຫາໃໝ່ໆຫັ້ນ ເຂົາເຈົ້າກໍບໍ່ໄດ້ກຽມພ້ອມ ແລະກໍບໍ່ທັນໄດ້ຊ່ອຍເຫຼືອປະຊາຊົນໄດ້ຢ່າງເຕັມທີ່ເນາະ. ລາວກໍວ່າປະຊາຊົນສ່ຳຊິແຕ່ອັນນັ້ນນະ ໄດ້ຊ່ອຍເຫຼືອຕົນເອງຕາມມີຕາມເກີດ ຕາມຍະຖາກຳຫັ້ນນະ. ສິ່ງທີ່ລາວເວົ້າກໍມີເຫດຜົນ ແລ້ວກໍຖືກຕ້ອງຕາມນັ້ນເນາະ. ຖືກຕ້ອງຕາມນັ້ນ ແລ້ວກໍເປັນຈິງຕາມນັ້ນ ພຽງແຕ່ວ່າຄວາມຈິງທີ່ວ່ານີ້ແຫຼະ ຄົນອີກກຸ່ມໜຶ່ງ ໂດຍສະເພາະທາງຝ່າຍຂອງເຈົ້າໜ້າທີ່ຫັ້ນ ຍອມຮັບບໍ່ໄດ້ ຫຼືວ່າບໍ່ຍອມຮັບນີ້ນະ. ຄວາມຈິງມັນກໍບໍ່ແມ່ນເປັນການຕຳໜິ ຫຼືວ່າເປັນຮ້າຍປ້າຍສີດອກ. ມັນເວົ້າເລື່ອງວ່າຄວາມ ເຈົ້າ ເນາະ ມັນເວົ້າເລື່ອງຄວາມບົກຜ່ອງໃນການບໍລິການລັດ ຫຼືວ່າບໍລິການປະຊາຊົນຂອງພາກລັດຊື່ໆ. ຖ້າເຮົາຟັງທຳມະດາກໍຖືວ່າບໍ່ໄດ້ເປັນເລື່ອງໃສ່ຮ້າຍປ້າຍສີແຕ່ປະການໃດເນາະ. ແຕ່ວ່າບໍ່ຮູ້ເຈົ້າໜ້າທີ່ເພິ່ນດຶງເອົາປະເດັນໃດມາໃສ່ ຫຼືວ່າມາຍື່ນຂໍ້ຫາໃຫ້ລາວ. ບໍ່ໄດ້ເປັນການໃສ່ຮ້າຍປ້າຍສີ ແຕ່ວ່າເປັນການຕຳໜິຊື່ໆ. ແຕ່ວ່າການຕຳໜິນັ້ນມັນແມ່ນຄວາມຈິງບໍ່? ໃນຂະນະທີ່ລາວເວົ້າກໍຖືວ່າເປັນຄວາມຈິງເນາະ. ເຂົາລົງໄປຊ່ວຍເຫຼືອບໍ່ທັນ ແລະກໍບໍ່ໄດ້ມີກົນໄກໃນການກຽມຄວາມພ້ອມທີ່ຈະໄປຊ່ອຍເຫຼືອເຂົາເຈົ້າຫັ້ນນະ. ເຈົ້າ ແຕ່ໃນທີ່ນີ້ນີ້ ເຈົ້າໜ້າທີ່ເພິ່ນຮັບບໍ່ໄດ້ບໍ ຈັ່ງຄ່ອຍໄປດຳເນີນການແບບນີ້ ຫຼືວ່າ ອັນນີ້ສັນນິຖານວ່າເຈົ້າໜ້າທີ່ຄົງຈະຮັບບໍ່ໄດ້ກັບສິ່ງທີ່ລາວເວົ້າເນາະ ຫຼືສິ່ງທີ່ລາວຕຳໜິເນາະ ກໍຈຶ່ງພະຍາຍາມທີ່ຈະຕັ້ງຂໍ້ຫາລາວໃນຮູບແບບທີ່ຮຸນແຮງຫັ້ນນະ ວ່າເປັນໄພຕໍ່ຊາດ ໄພຕໍ່ຄວາມໝັ້ນຄົງ ຫຼືວ່າໃສ່ຮ້າຍປ້າຍສີສຽດສີປະເທດຊາດ ເຊິ່ງມັນບໍ່ຖືກ. ລາວບໍ່ໄດ້ໄປໃສ່ຮ້າຍປ້າຍສີປະເທດຊາດ ຫຼືວ່າລັດຖະບານ ແຕ່ລາວເວົ້າເຖິງໂຕບຸກຄົນ ຫຼືວ່າໜ່ວຍງານທີ່ຮັບຜິດຊອບເລື່ອງວຽກໄພພິບັດເນາະ. ຄວາມຈິງຖ້າຟັງຄັກໆ ບໍ່ໄດ້ຕຳໜິປະເທດຊາດ ຫຼືວ່າບໍ່ໄດ້ຕຳໜິພັກລັດອີ່ຫຍັງ ຄືທີ່ເພິ່ນອອກມາຕັ້ງຂໍ້ກ່າວຫາລາວດອກ. ລາວເວົ້າກັບໂຕບຸກຄົນ ແຕ່ວ່າກັບໂຕບຸກຄົນອາດຈະດຶງເອົາບັນຫານີ້ເປັນບັນຫາຂອງລັດ ໃຫ້ມັນເຮັດໃຫ້ຂໍ້ກ່າວຫານີ້ມັນໃຫຍ່ໂຕ. ການກ່າວຫາອັນນັ້ນມັນກໍກວ້າງເກີນໄປ ແລະ ມັນກໍຍັງເປັນບັນຫາເຮັດໃຫ້ສາກົນນີ້ມີຂໍ້ກ່າວຫາ ຫຼືວ່າຕັ້ງຄຳຖາມຫາ ສປປ ລາວ ນີ້ຫຼາຍຂຶ້ນ ກ່ຽວກັບບັນຫານີ້ ບັນຫາເລື່ອງສິດທິມະນຸດ. ມັນຈະເຮັດໃຫ້ທາງສາກົນນີ້ຕັ້ງຂໍ້ກ່າວຫາຕໍ່ ສປປ ລາວ ຫຼາຍຂຶ້ນ ໃນເລື່ອງການສະແດງຄວາມຄິດຄວາມເຫັນ ໃນເສລີພາບໃນການສະແດງຄວາມຄິດເຫັນຫັ້ນນະ. ເຈົ້າ. ມັນຈະເຮັດໃຫ້ຜົນກະທົບຕໍ່ ສປປ ລາວ ຫຼຸດລົງໃນເລື່ອງເສລີພາບ. ອັນນັ້ນເປັນຄຳເຫັນຂອງນັກວິຊາການລາວທ່ານໜຶ່ງ ແລະ ປະຊາຊົນອີກທ່ານໜຶ່ງກໍໃຫ້ຄຳເຫັນວ່າ ນາງໝວຍເວົ້າແນວນັ້ນບໍ່ແມ່ນການຕ້ານ ສປປ ລາວ ແຕ່ວ່າເວົ້າໄປໃນຖານະຜູ້ທີ່ຖືກຜົນກະທົບ ແລະ ເຈົ້າໜ້າທີ່ຄວນເອີ້ນລາວມາຕັກເຕືອນກໍພໍແລ້ວ. ເຂົາບໍ່ເຄີຍຖືກອຸທົກກະໄພໜັກໜ່ວງທີ່ເຂົາກໍຈະເວົ້າໄປເນາະ. ມີແຕ່ວ່າເຮົາຜູ້ເຈົ້າໜ້າທີ່ທ້ອງຖິ່ນກໍເອີ້ນເຂົາໄປເຕືອນວ່າ ໂອ້ ລູກຫຼານນ້ອງນຸ່ງເວົ້າແນວນີ້ ມັນບໍ່ຖືກ ບໍ່ຖືກບ່ອນໃດ ບໍ່ແມ່ນວ່າເຮົາຜູ້ດຽວ ມັນຫຼາຍຄອບຄົວເປັນ ສົມມຸດວ່າຫັ້ນນາ. ເຈົ້າ ເຈົ້າ ຄືນາງນັ້ນວ່າຊິເອົາເຮືອບິນໄປຢ່ອນເອົາເນາະ ຜູ້ທີ່ຕິດຕາມຫຼັງຄານັ້ນ ກໍຢາກໃຫ້ນາງອັນນັ້ນຮູ້ວ່າ ການຊິຝຶກນັກບິນຄົນຄົນໜຶ່ງນີ້ ມັນບໍ່ແມ່ນວ່າ ບໍ່ແມ່ນ ຂໍອະນຸຍາດເນາະ ບໍ່ແມ່ນຄືເຮົາຂີ່ມ້າເດ້ ຂີ່ມ້າຂີ່ງົວມັນຂີ່ງ່າຍແມ່ນບໍ່ລະ? ຝຶກນັກບິນຄົນຄົນໜຶ່ງນີ້ ໂອ້ ຂີ້ລ້າຍສຸດກໍ 3 ປີ ບໍ່ໄດ້ອັນຫຍັງ ຕົວຊິໄດ້ໄດ້ຄົນໜຶ່ງໄດ໋ ວ່າຊັ້ນຊະ. ເຈົ້າ ເຈົ້າ ສະນັ້ນແຫຼະ ເຮົາຈຶ່ງບອກວ່າ ຄັນວ່າ ຄັນເປັນໄປໄດ້ກໍໃຫ້ຕັກເຕືອນເອົາ ບໍ່ຖືກ ຄັນວ່າຈັບ ຈັບເນາະ. ແຕ່ວ່າຢູ່ໃນບົດລາຍງານຂອງພະແນກສືບສວນສອບສວນແຂວງຈຳປາສັກຫັ້ນ ເພິ່ນກໍວ່າໃນຂໍ້ຫາໂຄສະນາຕ້ານ ສປປ ລາວ ພຸ້ນເດ້. ໂຕນີ້ມັນເປັນ ຟັງແລ້ວມັນບໍ່ເປັນຂໍ້ຫາແຮງເກີນໄປບໍ ໂດຍທີ່ປະຊາຊົນທຳມະດາຈະສາມາດຮັບໄດ້ຫັ້ນນະ? ຄວາມຈິງຫັ້ນນະ ເພາະວ່າຂ້າພະເຈົ້າເອງກໍໄດ້ເບິ່ງເນາະ ຢູ່ເພຈຂອງຜູ້ກ່ຽວຫັ້ນນະ ເພຈຂອງຜູ້ກ່ຽວວິພາກວິຈານຫັ້ນນະ ມັນກໍບໍ່ຖືຄຳວ່າຕ້ານເນາະ ກໍຄືເຮົາເວົ້າແຫຼະ ເພາະວ່າເຂົາກໍເວົ້າຕາມພາສາເຂົາທີ່ເຂົາໄດ້ຮັບຜົນກະທົບ. ຖ້າເຮົາຜູ້ເປັນເຈົ້າໜ້າທີ່ທ້ອງຖິ່ນກໍໜ້າຈະວິເຄາະໄຕ່ຕອງດີໆ ວ່າຄົນຄົນນີ້ນະ ເຂົາຮຽນຮອດຂັ້ນໃດ ແມ່ນບໍ່ລະ? ເຂົາໄດ້ສຶກສາອົບຮົມ ເຄີຍສຶກສາອົບຮົມທາງດ້ານການເມືອງບໍ່ ຫຼືເຂົາເວົ້າຕາມຊາວໄຮ່ຊາວນາ. ອັນນີ້ຂໍອະໄພ ບໍ່ແມ່ນດູຖູກຊາວໄຮ່ຊາວນາເນາະ ແຕ່ວ່າຄຳເວົ້າຂອງນາງນັ້ນ ຂ້າພະເຈົ້າວ່າເນາະ ສະນັ້ນແຫຼະ ເຈົ້າໜ້າທີ່ທີ່ເອີ້ນເຂົາ ຄືເປັນເຈົ້າໜ້າທີ່ທ່ານໜຶ່ງນີ້ ຢ່າງໜ້ອຍກໍຈົບອຸດົມ ມ.6 ເນາະ ໃນສະໄໝນັ້ນນະ ສະໄໝເຮົາເປັນນັກຮຽນບໍ່ລະ ອຸ້ຍ ມ.7 ຄືດຽວນີ້ເດ້. ເຈົ້າ. ຕົວຊິເປັນຕຳຫຼວດຄົນໜຶ່ງ ຕົວຊິເປັນທະຫານຄົນໜຶ່ງ ຍົກເວັ້ນແຕ່ກໍລະນີກອງຫຼອນ ກອງຫຼອນອ່ານຊື່ອອກກໍເປັນໂລດຊັ້ນດອກ. ເຈົ້າ. ຖືວ່າຕ້ານ ຫຼືວ່າຕ້ານນັ້ນ ຫຼືວ່ານັ້ນໂຄສະນາບິດເບືອນນີ້ ເຮົາວ່າບໍ່ແມ່ນ. ຖານະເຮົາກໍເປັນຄົນລາວຄົນໜຶ່ງເນາະ ເຮົາວ່າບໍ່ແມ່ນ. ຂໍໃຫ້ເຈົ້າໜ້າທີ່ຫັ້ນໄຕ່ຕອງດີໆ ຜູ້ກ່ຽວເວົ້າກໍຢູ່ໃນເພຈ ກໍຍັງມີຢູ່ເນາະ ມັນຍັງຄາຢູ່ເນາະ ຢູ່ໃນເພຈຫັ້ນນະ. ເຈົ້າ. ກໍເອົາມາເປີດໃຫ້ກັນຟັງແຫຼະ ວ່າຜູ້ກ່ຽວໄດ້ເອີ່ຍເຖິງຊື່ໃຜແດ່ຊັ້ນດອກ ແມ່ນບໍ່ລະ? ເຖິງຢ່າງໃດກໍຕາມ, ເຈົ້າໜ້າທີ່ຂັ້ນສູງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ອອກມາຮຽກຮ້ອງໃຫ້ສັງຄົມມີສະຕິໃນການບໍລິໂພກຂໍ້ມູນຂ່າວສານຜ່ານສື່ສັງຄົມອອນລາຍ. ຕາມການລາຍງານຂອງໜັງສືພິມວຽງຈັນທາຍ ໃນວັນທີ 24 ກັນຍາ, ທ່ານ ສະຫວັນຄອນ ລາຊະມົນຕີ ຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ກ່າວຕໍ່ສື່ມວນຊົນລາວຕອນໜຶ່ງວ່າ ບໍ່ແມ່ນມີໂທລະສັບຕໍ່ໃສ່ອິນເຕີເນັດ ເຂົ້າແອັບແລ້ວກໍສາມາດຕຳໜິວິຈານໄດ້ເລີຍ, ຕ້ອງຄຳນຶງເຖິງລະບຽບກົດໝາຍບ້ານເມືອງ, ຈິດໃຈຂອງປະຊາຊົນລາວ, ໂດຍສະເພາະບັນດາການນຳພັກລັດທີ່ກຳລັງເຮັດວຽກຢ່າງສຸດຄວາມສາມາດ ໃນການກອບກູ້ເອົາຊີວິດ, ຊັບສິນ ແລະ ຊ່ວຍເຫຼືອຟື້ນຟູຊີວິດການເປັນຢູ່ຂອງປະຊາຊົນທຸກໆບ່ອນ ທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມໃນຄັ້ງນີ້. ອັນນັ້ນເປັນຄຳເຫັນຂອງທ່ານ ສະຫວັນຄອນ ລາຊະມົນຕີ ຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ.